ມື້ນີ້ຕຸ້ຍເອົາຕົ້ນທຶນມາທີ່ 200 USDT ເນາະ ທີ່ຈະມາເທຣດ ແລະ ເກັງກຳໄລ. ດຽວມາເບິ່ງກັນເນາະວ່າຕຸ້ຍຈະໃຊ້ເທັກນິກ ແລະ ກົນລະຍຸດໃດໃນການເທຣດໃນຮອບນີ້. ເຊິ່ງບໍ່ວ່າຈະໃຊ້ເທັກນິກໃດ ຫຼື ກົນລະຍຸດໃດກໍຕາມ, ຕຸ້ຍຈະໃຫ້ຄວາມສຳຄັນໃນດ້ານຂອງການບໍລິຫານຕົ້ນທຶນເສຍຫຼາຍກວ່າເນາະ, ຫຼາຍກວ່າທາງດ້ານຂອງເທັກນິກໃນການເທຣດ. ດຽວເບິ່ງກັນເນາະ, ງົບ 200 ນີ້ ຕຸ້ຍຈະບໍລິຫານໄດ້ກໍຄືປະມານຢູ່ຫ້າໄມ້ ຫຼື ຫ້າອໍເດີໃນການຄູນເງິນ, ຫ້າໄມ້ ຫຼື ຫ້າອໍເດີໃນການຄູນເງິນ. ເຊິ່ງໃນຄລິບນີ້ ຕຸ້ຍຈະເທຣດໂດຍການບໍ່ໃຊ້ອິນດິເຄເຕີເນາະ, ເທຣດໂດຍການບໍ່ໃຊ້ອິນດິເຄເຕີ, ຈະເບິ່ງພຶດຕິກຳຂອງແທ່ງທຽນ, ຈະວິເຄາະຈາກແທ່ງທຽນໂດຍສະເພາະ. ດຽວເບິ່ງນຳກັນເນາະ. ກ່ອນອື່ນຄົນເບິ່ງຮອດຈຸດນີ້ ຕຸ້ຍກໍຕ້ອງຂໍຢ້ຳ ແລະ ຂໍເວົ້າອີກຄັ້ງໜຶ່ງນະວ່າ ການເທຣດອາດຈະບໍ່ໄດ້ເໝາະສຳລັບທຸກຄົນ. ເຖິງແມ້ບາງຄົນອາດຈະເຫັນວ່າການເທຣດມັນໃຫ້ຜົນຕອບແທນທີ່ສູງ, ມັນໄດ້ກຳໄລໄວ, ແຕ່ຢ່າລືມເນາະ ມັນກະແລກມາດ້ວຍຄວາມສ່ຽງທີ່ສູງເຊັ່ນກັນ. ສະນັ້ນ ໃຜທີ່ຢາກຈະເຂົ້າມາລົງທຶນ ຫຼື ເຂົ້າມາເກັງກຳໄລຈາກການເທຣດ Binary Option ເນາະ, ທຸກຄົນກໍຕ້ອງທຳຄວາມເຂົ້າໃຈ ແລະ ສຶກສາເຖິງຄວາມສ່ຽງທີ່ຕາມມາເນາະ ວ່າເຮົາຍອມຮັບຄວາມສ່ຽງໄດ້ບໍ່. ຖ້າໂອເຄ ເຮົາຍອມຮັບຄວາມສ່ຽງໄດ້, ເຮົາຍອມຮັບເງື່ອນໄຂໄດ້, ໂອເຄ ເຮົາສາມາດທີ່ຈະເຂົ້າມາເກັງກຳໄລໄດ້. ແຕ່ຖ້າໂອເຄ ໃຜທີ່ຢາກຈະເຂົ້າມາສຶກສາ, ເຂົ້າມາຮຽນຮູ້ ໂດຍທີ່ເຮົາບໍ່ຟ້າວທີ່ຈະເຕີມເງິນຈິງ, ເຮົາສາມາດຈະຮຽນຮູ້ສຶກສາເທຣດບັນຊີເດໂມກໍໄດ້. ທຸກຄົນສາມາດຈະທັກມາປຶກສາຕຸ້ຍໄດ້ແບບຟຣີໆເນາະ. ມາ ດຽວມາເລີ່ມກັນກ່ອນ, ດຽວມາເລີ່ມກັນເນາະ. ນະຕອນນີ້ກໍຖືວ່າ ກ່ອນອື່ນກໍປັບເງິນໄວ້ກ່ອນ. ເປົ້າໝາຍການເອົາກຳໄລ ຕຸ້ຍບອກກ່ອນວ່າຕຸ້ຍຈະເອົາຢູ່ທີ່ 10% ຂອງຕົ້ນທຶນເດີ້, 10% ຂອງຕົ້ນທຶນ. ມາ ອໍເດີນີ້ຕາມຂາຍເສຍກ່ອນ. ມາ ດຽວຈະມາອະທິບາຍນະວ່າສາເຫດຫຍັງທີ່ຕຸ້ຍຕາມຂາຍ, ຕຸ້ຍຕາມຂາຍ. ຕຸ້ຍສັງເກດມາໄລຍະໜຶ່ງເນາະ ໃນຊ່ວງເວລານີ້, ໃນຊ່ວງເວລານີ້ມາ ໃນຊ່ວງໄລຍະເວລາທີ່ຜ່ານມານີ້ ເກືອບໆຈະ 10 ນາທີຍ້ອນຫຼັງ ກໍຄືກຣາຟເນາະ ສ່ວນຫຼາຍມັນຈະຫຼິ້ນໃນຮູບແບບຂອງແທ່ງທຽນສະຫຼັບ. ດຽວຕຸ້ຍຈະມານັບເບິ່ງເນາະ, ນັບແທ່ງທຽນທີ່ມັນປິດເປັນແທ່ງທຽນລໍຜົນ ເຫັນບໍ່? ມັນສະຫຼັບກັນມານີ້ ໜຶ່ງໄມ້ ສອງໄມ້ ປຶບ ໄມ້ຕົວນີ້ຕາມສີ່ ແລ້ວໄມ້ຕົວນີ້ ໄມ້ຕົວນີ້ ນີ້ ສາມ ສີ່ໄມ້ ຫ້າໄມ້ ສະຫຼັບກັນມາຫ້າໄມ້ ສະຫຼັບກັນມາຫົກໄມ້ ແລະ ເຈັດໄມ້. ສະນັ້ນມັນອອກໄປຕາມແຮງຊື້ແຮງຂາຍຂອງມັນໃນຊ່ວງເນີ້ຍ ຖືວ່າຄ່ອນຂ້າງວ່າຈະໜ້ອຍ, ມັນອອກພຽງແຕ່ສອງອໍເດີ ແລ້ວອໍເດີເປັນອໍເດີສາມ. ສະນັ້ນໃນໂຊນນີ້ ຕຸ້ຍມາເບິ່ງ ແລະ ວິເຄາະເບິ່ງແທ່ງທຽນຍ້ອນຫຼັງ ກໍຄືກຣາຟມັນຈະຫຼິ້ນສະຫຼັບເສຍເປັນສ່ວນຫຼາຍ. ສະນັ້ນຕຸ້ຍຈະເທຣດຕາມພຶດຕິກຳຂອງຕະຫຼາດໄປເລີຍ, ພຶດຕິກຳຂອງຕະຫຼາດໄປເລີຍເນາະ. ອໍເດີກີ້ນີ້ຖືວ່າຕຸ້ຍໄປແລ້ວພາດ ຂຶ້ນໄປໃນຊ່ວງສຸດທ້າຍ ບໍ່ເປັນຫຍັງ, ແຕ່ຕຸ້ຍຍັງເຊື່ອໝັ້ນເນາະ ດ້ວຍທີ່ຜ່ານມານີ້ກຣາຟມັນສະຫຼັບກັນເສຍເປັນສ່ວນຫຼາຍຢູ່ແລ້ວເນາະ, ກຣາຟສະຫຼັບກັນມາຫຼາຍກວ່າ. ສະນັ້ນໃນຈຸດນີ້ ຕຸ້ຍເລືອກທີ່ຈະຕາມໄປທີ່ຝັ່ງຊື້. ຕຸ້ຍມີໂອກາດຢູ່ຫ້າອໍເດີ, ຫ້າອໍເດີ ດຽວເບິ່ງກັນວ່າຕຸ້ຍຈະມີກຳໄລບໍ່. ເອົາ ວ່າຈັ່ງໃດ? ໂອ້ ສອງໄມ້ແລກ ຖືວ່າມັນມາປ່ຽນເນາະ, ເລີ່ມມາປ່ຽນພຶດຕິກຳຂອງຕະຫຼາດ, ແຕ່ວ່າຫາກັບມີມາສອງ ສາມ ສອງອໍເດີຕິດກັນ. ແຕ່ທີ່ຜ່ານມາໃນຈຸດນີ້ ຖືວ່າພຶດຕິກຳຂອງຕະຫຼາດນີ້ຫຼິ້ນໄຊເວ ຫຼື ຫຼິ້ນສະຫຼັບຫຼາຍກວ່າ. ມາ ອໍເດີນີ້ຕຸ້ຍຈະໄປທີ່ 20 USDT ໄປ 5 ພາດ ໄປ 10 ພາດ, ອໍເດີນີ້ຈະໄປທີ່ 20 ນະ. ດຽວເບິ່ງນະວ່າຜົນສຸດທ້າຍວ່າຕຸ້ຍເທຣດແບບນີ້ຈະມີກຳໄລບໍ່, ຈະມີກຳໄລ ຫຼື ຈະສ້າງກຳໄລຈາກຕະຫຼາດໄດ້ບໍ່ໃນຮອບນີ້. ຈະເນັ້ນໃນການບໍລິຫານຕົ້ນທຶນເອົາ. ອັດຕາຊະນະຕຸ້ຍຈະບໍ່ຄ່ອຍໂຟກັສຫຼາຍ, ບາງເທື່ອຕຸ້ຍພາດສີ່ໄມ້ ວິນໄມ້ທີຫ້າ, ອັນນີ້ຕຸ້ຍກໍຖືວ່າວິນໄມ້ທີຫ້າ, ໄມ້ທີ່ຕຸ້ຍຄູນເງິນກໍຖືວ່າເປັນກຳໄລ. ຕຸ້ຍຈະບໍ່ໂຟກັສທີ່ອັດຕາຊະນະ, ແຕ່ໄປໂຟກັສທີ່ທາງດ້ານຂອງການບໍລິຫານຕົ້ນທຶນເສຍຫຼາຍກວ່າ ເວລາທີ່ຕຸ້ຍເທຣດໄດ້. ມາ ໄມ້ນີ້ໜ້າຈະງາມໆ. ໂອເຄ ນີ້ງາມໆ ພວກເຮົາເຫັນບໍ່? ສອງໄມ້ແລກພາດ ບໍ່ເປັນຫຍັງ, ມາໃນໄມ້ທີສາມ ເຮົາວິນ ເຮົາກໍກັບມາມີກຳໄລ. ຫຼັງຈາກທີ່ກຳໄລແລ້ວ ກໍຄືຈະມາເລີ່ມຕົ້ນຢູ່ທີ່ຫ້າ ຈະຄູນເງິນ ແມ່ນຄູ່ເງິນຈະກັບມາເດີນເງິນເລີ່ມຕົ້ນກໍຄື 5 USDT. ມາ ອໍເດີນີ້ຈັດໄປທີ່ຝັ່ງຊື້ ຈັດໄປທີ່ຝັ່ງຊື້ເນາະ ກໍຖືວ່າຕາມຄືເກົ່າ ຕາມຕະຫຼາດສະຫຼັບ ພຶດຕິກຳຂອງຕະຫຼາດໃນໂຊນນີ້ ທຸກຄົນມາສັງເກດເບິ່ງ ນັບເບິ່ງເນາະ ສັງເກດເບິ່ງແທ່ງທຽນຍ້ອນຫຼັງຂອງມັນ. ເວລາທີ່ເຮົາຢາກຮູ້ເນາະວ່າ ແທ່ງທຽນມັນເກີດໃນຮູບແບບໃດ ແທ່ງທຽນສະຫຼັບບໍ່ ຫຼືມັນໄປຕາມແຮງຊື້ແຮງຂາຍຂອງມັນ. ສົມມຸດວ່າແທ່ງຕົວນີ້ເປັນແທ່ງວິເຄາະເພື່ອອອກອໍເດີຢູ່ ເຮົາກໍມານັບເລີ່ມແຕ່ແທ່ງນີ້ໄປ ແລ້ວເຮົາກໍມານັບຂ້າມໄປເທື່ອລະໜຶ່ງແທ່ງ ເທື່ອລະໜຶ່ງແທ່ງ ແລ້ວເຮົາຈະຮູ້ເອງເນາະວ່າ ກຣາຟໃນຊ່ວງນັ້ນມັນຫຼິ້ນແບບໃດ ມັນໄປຕາມແຮງຊື້ແຮງຂາຍຂອງມັນ ຫຼືມັນຈະຫຼິ້ນແບບສະຫຼັບ. ຖ້າໂອເຄ ຊ່ວງນັ້ນແຮງຊື້ແຮງຂາຍໃນແທ່ງທຽນມັນໄດ້ຜົນ ເຮົາກໍຕາມແຮງຊື້ແຮງຂາຍໄປ. ແຕ່ຖ້າຫາກວ່າໂອເຄ ໃນຊ່ວງເວລາທີ່ເຮົາເທຣດຢູ່ ແຮງຊື້ແຮງຂາຍໃນແທ່ງທຽນມັນໃຊ້ບໍ່ໄດ້ຜົນ ເຮົາກໍບໍ່ຕ້ອງເທຣດຕາມແຮງຊື້ແຮງຂາຍນະ. ຫຼັກໆ ເຮົາຕ້ອງສັງເກດພຶດຕິກຳຂອງຕະຫຼາດ ແລະກະບໍ່ຢາກໃຫ້ທຸກຄົນນັ້ນໝັ້ນໃຈຫຼາຍເກີນໄປເນາະ. ເຖິງແມ່ນວ່າມັນອາດຈະໃຊ້ໄດ້ຜົນມາຫຼາຍໄມ້ ເຮົາກໍຕ້ອງຢ່າລືມເນາະ ເຮົາກໍຕ້ອງບໍ່ຊະລາໃຈ ແລະກໍຕ້ອງມີການບໍລິຫານຕົ້ນທຶນ ບໍລິຫານເງິນໄວ້ເຜື່ອ ເພາະວ່າມັນບໍ່ມີຄຳວ່າ 100% ເນາະ. ສະນັ້ນ ໃນຈຸດທີ່ມັນມີຜິດພາດ ມັນກໍມີພາດຢູ່ແລ້ວ ກໍຕ້ອງໄດ້ມີການຈັດສັນພອດ ບໍລິຫານພອດໄວ້ເຜື່ອ. ມາ ດຽວມາເບິ່ງກັນໃນອໍເດີນີ້ ດຽວເບິ່ງກັນໃນອໍເດີນີ້ ຮອນດ້າ ຖືວ່າຂຶ້ນໄປງາມເນາະ ຂຶ້ນໄປງາມ ກໍຖືວ່າໜ້າຈະວິນງາມໆ ຈັດເຕັມ. ໂອເຄ ສວຍ ນີ້ ວິນມາແລ້ວເນາະ ໄດ້ມາທີ່ 13.5 USDT ໄດ້ມາ 13.5 USDT ໃນຮອບນີ້ ໃນ ແມ່ນຮອບນີ້ ຕະຕອນນີ້. ໂອເຄ ມາ ປັບເງິນໄປທີ່ 5 ຄືເກົ່າ ປັບເງິນໄປທີ່ 5 ຄືເກົ່າ. ໂອເຄ ນະຕອນນີ້ ຫົວຕຸ້ຍກໍຍັງເລືອກທີ່ຈະຕາມສະຫຼັບຄືເກົ່າເນາະ ຍັງເລືອກທີ່ຈະຕາມພຶດຕິກຳຂອງຕະຫຼາດທີ່ຜ່ານມາຂອງມັນຄືເກົ່າ ຕາມໄປທີ່ຝັ່ງຊື້ອີກໜຶ່ງອໍເດີ ຕາມໄປທີ່ຝັ່ງຊື້ອີກໜຶ່ງອໍເດີ. ເບິ່ງກັນຈະຕອບໂຈດຫຼາຍນ້ອຍສ່ຳໃດ. ຖ້າໃຜທີ່ ໂອເຄ ໃຊ້ອິນດິເຄເຕີແລ້ວໃນການວິເຄາະກຣາຟມັນບໍ່ຕອບໂຈດ ກໍລອງມາໃຊ້ທີ່ຕົວນີ້ເບິ່ງເນາະ ໂດຍການສັງເກດພຶດຕິກຳ ສັງເກດແທ່ງທຽນຍ້ອນຫຼັງເນາະວ່າມັນເຄີຍເກີດແບບໃດ ແລ້ວເຮົາກໍມາເທຣດຕາມອະດີດຂອງມັນ ຫຼືໃນຊ່ວງຈັງຫວະເວລາທີ່ເຮົາເທຣດຢູ່ນັ້ນນະ. ໂອເຄ ບໍ່ ວິນມາງາມໆ. ມາ ດຽວເຮົາໄປກັນຕໍ່ ປັບເງິນໄປທີ່ 5 USDT ອີກ ໄປຢູ່ທີ່ 5 USDT ບໍ່ ໃນຊ່ວງນີ້ຖືວ່າມັນສະຫຼັບກັນມາຫຼາຍໄມ້ ສະຫຼັບກັນມາຫຼາຍໄມ້ ຕອບໂຈດມາຄ່ອນຂ້າງວ່າຈະຫຼາຍໃນຈັງຫວະນີ້. ດຽວເບິ່ງອໍເດີນີ້ ຖ້າເປັນແດງປຸບ ໂອເຄ ຕາມໄປທີ່ຝັ່ງຊື້ເລີຍ ຕາມຊື້ເລີຍ. ດຽວມາເບິ່ງກັນອີກເນາະ ບໍ່ ສະຫຼັບກັນມານີ້ ແທ່ງຕົວນີ້ກະສະຫຼັບມາປຶບ ສີ່ອໍເດີຕິດກັນ ແລ້ວມາເບິ່ງເນາະ ອໍເດີທີຫ້າໃນອໍເດີນີ້ວ່າມັນຈະມາບໍ່ ໂດຍການທີ່ ໂອເຄ ເຮົາເທຣດໂດຍການເບິ່ງຕະຫຼາດຍ້ອນຫຼັງວ່າມັນເປັນຈັ່ງໃດ ແລ້ວເຮົາຕາມມັນໄປ. ດຽວເບິ່ງເນາະ ໄມ້ທີຫ້າ ໄມ້ນີ້ ວ່າຈະປິດຈັອບງາມໆບໍ່. ຖ້າວ່າບໍ່ມີອີ່ຫຍັງປ່ຽນແປງ ກຣາຟມັນບໍ່ສະວິງ ບໍ່ຜັນຜວນ ໂອເຄ ສວຍ ຖືວ່າປິດຈັອບເນາະ ໂດຍຕົ້ນທຶນ 200 ທີ່ຕຸ້ຍເອົາເຂົ້າມາເທຣດໃນຮອບນີ້ ໂດຍການເທຣດຕາມພຶດຕິກຳຂອງແທ່ງທຽນ ຫຼືການວິເຄາະແທ່ງທຽນ ໂດຍສະເພາະໃນການອອກອໍເດີ ໃນການເຂົ້າເກັງກຳໄລ ກໍຖືວ່າວິນມາເນາະ ກຳໄລມາ 23 USDT ເປະ ບໍ່ມີປີກມີປາຍ. ອັນນີ້ລະໃຜທີ່ ໂອເຄ ໃຊ້ອິນດິເຄເຕີແລ້ວມັນບໍ່ຕອບໂຈດ ທຸກຄົນມາລອງໃຊ້ເທັກນິກຂອງຂ້ອຍເບິ່ງເນາະ ໂດຍການທີ່ເຮົາມາເບິ່ງ ຄືຍົກຕົວຢ່າງເນາະ ຕຸ້ຍເຂົ້າມາເທຣດ ເລີ່ມເຂົ້າມາໃນຈັງຫວະນີ້ເນາະ ເລີ່ມເຂົ້າມາໃນຈັງຫວະນີ້ປຶບ ເຫັນບໍ່? ບໍ່ແມ່ນ ຕຸ້ຍເລີ່ມເຂົ້າມາຢູ່ທີ່ໃນອໍເດີນີ້ເປັນອໍເດີແລກເນາະ ປຶບ ອໍເດີນີ້ເປັນອໍເດີແລກ ຕຸ້ຍຕາມສະຫຼັບໄປກໍຄືມັນພາດ ແຕ່ວ່າໃຫ້ມາເບິ່ງຍ້ອນຫຼັງທີ່ຜ່ານມາຂອງມັນ ມັນເກີດໃນຮູບແບບຂອງຕະຫຼາດສະຫຼັບທີ່ເປັນສ່ວນຫຼາຍ. ສະນັ້ນໃນຈຸດນີ້ຕຸ້ຍກໍເລີຍວ່າ ໂອເຄ ຄອນເຟີມ ແລະ ເບິ່ງວ່າຕະຫຼາດມັນມີໂອກາດທີ່ຈະຫຼິ້ນສະຫຼັບຫຼາຍຢູ່ແລ້ວນະ ກໍເລີຍວ່າຈະເທຣດຕາມສະຫຼັບ ຕາມພຶດຕິກຳຂອງຕະຫຼາດໄປ ແລະ ແທ່ງນີ້ກໍວິນ ແທ່ງນີ້ກໍວິນອີກ ເຮົາເອົາໄປ ແຕ່ຕຸ້ຍໄດ້ກຳໄລຕາມເປົ້າລະນະ. ໂອເຄ ສຳລັບຄລິບນີ້ເນາະ ໃຜທີ່ເບິ່ງຈົບແລ້ວ ຢ່າລືມກົດຕິດຕາມຊ່ອງຂອງຕຸ້ຍແດ່ ຫຼືວ່າໃຜທີ່ ໂອເຄ ຢາກຈະປຶກສາ ຢາກຈະຮູ້ລາຍລະອຽດເພີ່ມເຕີມກ່ຽວກັບການເທຣດ binary option ກໍສາມາດຈະທັກມາປຶກສາ ທັກມາຂໍລາຍລະອຽດໄດ້. ແຕ່ຢ່າລືມເນາະ ທຸກການເທຣດເດີ້ ທຸກການລົງທຶນ ບໍ່ວ່າເຮົາຈະລົງທຶນຫຍັງກໍຕາມ ບໍ່ວ່າເຮົາຈະເທຣດຫຍັງກໍຕາມ ລ້ວນແລ້ວແຕ່ມີຄວາມສ່ຽງຢູ່ແລ້ວເນາະ. ທຸກຄົນກໍຕ້ອງສຶກສາໃຫ້ດີ ໃຫ້ເຂົ້າໃຈເຖິງຜົນຕອບແທນ ແລະ ຄວາມສ່ຽງຂອງມັນວ່າມັນມີແບບໃດ. ທຸກຄົນຍອມຮັບໄດ້ ທຸກຄົນຈຶ່ງເທຣດ. ໂອເຄ ສຳລັບຮອບນີ້ ບາຍບາຍທຸກຄົນເດີ້.